ທ່ານຜູ້ຊົມທີ່ເຄົາລົບ, ເພື່ອກະກຽມຄວາມພ້ອມໃຫ້ແກ່ການດຳເນີນກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກ, ຈະໃຫ້ທ່ານຜູ້ຊົມໄດ້ຮູ້ເຖິງຈຸດພິເສດ, ຄວາມໝາຍສຳຄັນ ແລະ ຄວາມໝາຍຕົ້ນຕໍຂອງການກະກຽມການດຳເນີນກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກ. ກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກ ຈະດຳເນີນຕາມສະໄໝປົກກະຕິ, ສອດຄ່ອງກັບລະບຽບຂອງພັກສະໄໝທີ 11 ແລະ ຄາດວ່າຈະຈັດຂຶ້ນໃນໄຕມາດທຳອິດຂອງປີ 2026 ເພື່ອຮັບປະກັນໃຫ້ແກ່ການກະກຽມກອງປະຊຸມໃຫຍ່ຂອງພັກດຳເນີນໄປຮອບດ້ານ, ມີເນື້ອໃນເລິກເຊິ່ງ, ຕິດພັນກັບການຍູ້ແຮງຂະບວນການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 11 ຂອງພັກ ແລະ ແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 9 ໃນໄລຍະທ້າຍສະໄໝໃຫ້ແຂງແຮງ, ຟົດຟື້ນ, ຕໍ່ເນື່ອງ ແລະ ບັນລຸຜົນສຳເລັດຕາມຄາດໝາຍທີ່ວາງໄວ້. ການກະກຽມ ແລະ ດຳເນີນກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກ ແມ່ນຢູ່ໃນໄລຍະສະພາບແວດລ້ອມສາກົນ ແລະ ພາກພື້ນ ສືບຕໍ່ຜັນແປຢ່າງສະຫຼັບຊັບຊ້ອນ, ເຊິ່ງມີທັງສິ່ງເອື້ອອຳນວຍ ແລະ ໄພຂົ່ມຂູ່ຕໍ່ສັນຕິພາບ, ສະຖຽນລະພາບ ແລະ ຄວາມໝັ້ນຄົງຂອງໂລກ, ເຊິ່ງຈະສົ່ງຜົນກະທົບຕໍ່ການຮ່ວມມື ແລະ ການພັດທະນາຢູ່ພາກພື້ນຕ່າງໆ, ລະບຽບການຂອງໂລກໃໝ່ທີ່ຫຼາຍຂົ້ວອຳນາດພວມກໍ່ຕົວຂຶ້ນ, ປ່ຽນແທນອຳນາດຂົ້ວເກົ່າ, ການເຊື່ອມໂຍງເຊື່ອມຈອດພາກພື້ນ ແລະ ສາກົນ, ການປະຕິວັດເຕັກໂນໂລຊີ, ປັນຍາປະດິດ ແລະ ການຫັນເປັນເສດຖະກິດດິຈິຕອນ ຈະເປັນແມ່ແຮງຊຸກດັນການຫັນເປັນໂລກາພິວັດໃຫ້ຫຼາຍຂຶ້ນ, ເປັນປັດໄຈສຳຄັນໃນການພັດທະນາເສດຖະກິດຢູ່ປະເທດທີ່ກຳລັງພັດທະນາ. ໃນຂະນະທີ່ການປ່ຽນແປງຂອງດິນຟ້າອາກາດ, ພະຍາດລະບາດຍັງສືບຕໍ່ເພີ່ມຄວາມຮຸນແຮງ ແລະ ຮັບມືໄດ້ຍາກ, ເຊິ່ງເປັນບັນຫາກວມລວມທີ່ຫຼາຍປະເທດໃຫ້ຄວາມເອົາໃຈໃສ່ແກ້ໄຂຮ່ວມກັນໃນຊຸມປີຕໍ່ໜ້າ. ຜ່ານການຈັດຕັ້ງປະຕິບັດແນວທາງນະໂຍບາຍ, ແຜນການຍຸດທະສາດ, ແຜນພັດທະນາເສດຖະກິດສັງຄົມຂອງພັກ ແລະ ລັດໃນໄລຍະໃໝ່, ເຖິງວ່າຈະມີບັນຫາຄົງຄ້າງຫຼາຍດ້ານ ແລະ ສິ່ງທ້າທາຍທົດສອບ, ສົ່ງຜົນກະທົບບໍ່ໜ້ອຍຕໍ່ການສ້າງການຫັນປ່ຽນທີ່ແຂງແຮງ, ເລິກເຊິ່ງ ແລະ ຮອບດ້ານ ໃນການນຳພາຂອງພັກ, ການບໍລິຫານ, ຄຸ້ມຄອງຂອງລັດ, ແຕ່ພວກເຮົາກໍໄດ້ສ້າງພື້ນຖານ ແລະ ທ່ວງທ່າໃໝ່ຈຳນວນໜຶ່ງ ໃຫ້ແກ່ການພັດທະນາ ແລະ ການແກ້ໄຂຄວາມຫຍຸ້ງຍາກທາງດ້ານເສດຖະກິດການເງິນ. ພ້ອມນັ້ນ, ປີ 2025 ເປັນປີແຫ່ງການຈັດຕັ້ງປະຕິບັດເປົ້າໝາຍການພັດທະນາແບບຍືນຍົງ SDG ຮອດປີ 2030 ເຂົ້າສູ່ຄຸນນະພາບໃໝ່, ເຊິ່ງປະເທດຂອງພວກເຮົາຈະໄດ້ທົບທວນ ແລະ ກຳນົດຄາດໝາຍວຽກຈຸດສຸມລະອຽດເຂົ້າໃນແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 10, ທັງນອນຢູ່ໃນໄລຍະແຫ່ງການສືບຕໍ່ຍູ້ແຮງປະຕິບັດແນວທາງການປ່ຽນແປງໃໝ່ຮອບດ້ານ ທີ່ມີຫຼັກການຂອງພັກທີ່ປະຕິບັດມາ 40 ປີແລ້ວນັ້ນ ໃຫ້ແຂງແຮງ ແລະ ເລິກເຊິ່ງຕື່ມອີກ. ບົນພື້ນຖານນັ້ນ, ພັກເຮົາຕ້ອງໄດ້ສືບຕໍ່ເສີມຂະຫຍາຍມູນເຊື້ອ ແລະ ບົດບາດການນຳພາຂອງພັກເຮົາຕະຫຼອດໄລຍະເຈັດທົດສະວັດຜ່ານມາ ຢ່າງປະດິດສ້າງ, ພ້ອມທັງມີຄວາມສະດຸ້ງໄວຕໍ່ບັນຫາ, ຂໍ້ຂາດຕົກບົກຜ່ອງ, ພ້ອມທັງຕ້ອງຕັດສິນໃຈຢ່າງເດັດຂາດ ແລະ ມີຄວາມເປັນເອກະພາບສູງ ໃນການພິຈາລະນາບັນຫາທີ່ເກີດຂຶ້ນໃຫ້ເລິກເຊິ່ງ, ແທດກັບສະພາບການທ່າອ່ຽງຕົວຈິງ ຢູ່ທັງພາຍໃນ ແລະ ຕ່າງປະເທດ ຢ່າງເປັນລະບົບ ເພື່ອກຳນົດຍຸດທະສາດບາດກ້າວເດີນຂອງປະເທດຊາດ, ກໍຄືການກຳນົດເນື້ອໃນແຫ່ງການເຄື່ອນໄຫວນຳພາຂອງພັກເຮົາໃຫ້ຖືກຕ້ອງໃນຊຸມປີຕໍ່ໜ້າ, ຕາມທິດບູລະນະລະບອບປະຊາທິປະໄຕປະຊາຊົນ, ກ້າວເດີນສູ່ຈຸດໝາຍສັງຄົມນິຍົມ. ກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກ ເປັນກອງປະຊຸມທີ່ມີຄວາມໝາຍສຳຄັນທາງປະຫວັດສາດ, ຖືເປັນບາດລ້ຽວສຳຄັນໃນການສືບຕໍ່ຍູ້ແຮງແນວທາງການປ່ຽນແປງໃໝ່ຮອບດ້ານ, ມີຫຼັກການຂອງພັກ, ສ້າງການຫັນປ່ຽນແຂງແຮງ, ເລິກເຊິ່ງ, ຮອບດ້ານ ໃນການນຳພາຂອງຕົນ. ສະນັ້ນ, ຕ້ອງເຮັດໃຫ້ກາຍເປັນກອງປະຊຸມແຫ່ງການສະຫຼຸບຖອດຖອນບົດຮຽນຈາກພຶດຕິກຳຕົວຈິງ ແລະ ເປັນຂີດໝາຍສຳຄັນທາງດ້ານການເມືອງ ເພື່ອຍົກສູງບົດບາດຄວາມສາມາດນຳພາຂອງພັກເຮົາໃຫ້ເຂັ້ມແຂງຂຶ້ນ.